ຈະເຮັດກິນຕອນນີ້ເລີຍເນາະ. ແຕງ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດໝູ່ສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກະຈະໄປເກັບຜັກເນາະ. ໂອເຄທຸກຄົນ ມີແຕ່ໄປຕິດຕາມຊົມກັນເລີຍ. ນີ້ເຮົາກະຍ່າງໄປສາມຄົນ ກັບແມ່ ແລ້ວກະກັບຍ່າເນາະ. ໂອ້ຍ ເພິ່ນກະຍ່າງກ່ອນ ນີ້. ນີ້ ແມ່ນຫຼາຍ. ບັນຍາກາດຍາມເຊົ້າເນາະທຸກຄົນ. ນີ້ ໄປເກັບໝາກພິກເນາະທຸກຄົນ ກະນີ້ເຮົາຈະເຮັດກິນຢູ່ນີ້ເນາະ ຈັກໜ້ອຍ. ອາດຈະມີໜູເນາະ. ນີ້ໝາກອຶສອງໂຕນີ້ເຮົາຈະໄວ້ແນວນະ. ນີ້ເຮົາຈະເອົາຍອດໝາກອຶນະ. ເອົາຫົວສີໄຄ. າວຫອມຈີນ. ນີ້ເບິ່ງໝາກພິກກົກຈົນຊິຫັກເນາະ ຈົນຫຼາຍເຕີບເນາະ. ນີ້ຫຍ້າກາເຟ ຫຍ້າໝາກພິກເນາະ. ປາ ກົກໝາກພິກນະ. ນີ້ໝາກເຜັດກະສຸກຫຼາຍນະທຸກຄົນ ຈະເດັດເອົາເລີຍກະໄດ້. ນີ້ ນີ້ເຮົາກະຍ່າງໄປເບິ່ງຕົ້ນໝາກບວບເນາະ ຈັກຊິມີຫຼືບໍ່ກະບໍ່ຮູ້ເນາະ. ນີ້ ບໍ່ມີເນາະ ນີ້ຍັງອ່ອນ ນີ້ ຍັງນ້ອຍ ຍັງນ້ອຍກະໄດ້ ເອົາເລີຍ. ນີ້ເຮົາຈະເຮັດກິນໂຕນີ້ເລີຍເນາະ ສ່ວນໂຕອື່ນເຮົາຈະເອົາເມືອບ້ານ. ເຮົາຈະໄປລ້າງ. ຢ່າ ແຕ່ບໍ່ກະເນາະ ກໍດຸນຊິຕັກຈາ. ນີ້ ເຮົາຈະເຮັດກິນ. ສັ່ງທຳໄມ? ເຮົາລືມຖືກໍໄຜ່ທຸກຄົນ ເຮົາຈະເມືອເຮັດກິນຢູ່ເຮືອນ. ນີ້ ຈະຍັດເລີຍ. ມີໃສ່ເກືອ. ນີ້ໃສ່ຜົງຊູລົດ. ຫອມປຸຍໆ ສຸກຮຽບຮ້ອຍ. ເຮົາກໍຈະປົງຮຽບຮ້ອຍນະທຸກຄົນ. ສອງຈານ ສອງຈານ. ສະບາຍດີ ມາກິນເຂົ້ານຳກັນ. ຈ້ະ ຄືກັນເວລາ.